ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 11 ເດືອນມິຖຸນາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ສະມາຊິກສະພາແຫ່ງຊາດເຂດ 1 ໃຫ້ເລັ່ງແກ້ໄຂບັນຫາເຄັ່ງຮ້ອນທີ່ກ່ຽວກັບການດຳລົງຊີວິດ. ໃນວາລະກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 10 ມິຖຸນາ ປີ 2025 ຢູ່ສະພາແຫ່ງຊາດ ໂດຍເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ເຊິ່ງສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນໃສ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງຊາດ ແລະ ແຜນເງິນຕາໄລຍະ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2025 ທີ່ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດ. ທ່ານ ບຸນທາມ ພຸດທະວົງສາ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ປະກອບຄຳເຫັນໃສ່ບົດລາຍງານດັ່ງກ່າວ ໂດຍສະເໜີໃຫ້ລັດຖະບານມີຈຸດສຸມເລັ່ງແກ້ໄຂບັນຫາປາກທ້ອງຂອງປະຊາຊົນ ເຊັ່ນ ບັນຫາສິນຄ້າລາຄາແພງ, ຄ່າໄຟຟ້າທີ່ກຳລັງເປັນກະແສໃນສັງຄົມໃນປັດຈຸບັນ, ລັດຖະບານຈະແກ້ແນວໃດ? ພ້ອມນີ້ກໍເຫັນດີຕໍ່ນະໂຍບາຍຍຸຕິບໍ່ອະນຸຍາດໃໝ່ໃຫ້ຂຸດຄົ້ນແຮ່ທາດ, ໃຫ້ມີການກວດກາປະເມີນຄືນໝົດບັນຫາໂຄງການທີ່ອະນຸຍາດແລ້ວ, ທັງອະນຸຍາດເປັນທາງການ ແລະ ບໍ່ເປັນທາງການ, ໂດຍເລີກເວັ້ນບໍລິສັດທີ່ເຂັ້ມແຂງ, ມີປະສິດທິຜົນ. ຂໍສະເໜີໃຫ້ລັດຖະບານລາຍງານວ່າ ພວກເຮົາໄດ້ລາຍຮັບຈາກການຂາຍຊັບພະຍາກອນທຳມະຊາດ, ໂດຍສະເພາະແຮ່ທາດຫຼາຍປານໃດ, ຜົນສະທ້ອນຈາກພື້ນຖານໂຄງລ່າງເປ່ເພພັງເສຍຫາຍຈາກການຂົນແຮ່ອອກນອກປະເທດຫຼາຍປານໃດ, ການຂາຍແຮ່ນີ້ມູນຄ່າຫຼາຍປານໃດ, ເອົາທັງສອງຢ່າງມາສົມທຽບໃສ່ກັນເບິ່ງ ໄດ້ກັບເສຍຫຼາຍປານໃດ. ເວົ້າສະເພາະມູນຄ່າການສ້າງທາງຄືນໃໝ່ໄດ້ສ່ຳກັບການຂາຍແຮ່ທາດບໍ່? ຈຶ່ງຮຽກຮ້ອງໃຫ້ລັດຖະບານເອົາໃຈໃສ່ມາດຕະການໂປ່ງໃສ. ປັດຈຸບັນການຂຸດຄົ້ນແຮ່ທາດມີທັງມາດຕະການເອົາໃຈໃສ່, ມາດຕະການໂປ່ງໃສປົນເປກັນ. ສຳລັບການພິຈາລະນາຮັບຮອງເອົາການຊຸກຍູ້ພັດທະນາເສັ້ນທາງໃນໄລຍະໃໝ່ ເພີ່ມຈາກກົດໝາຍກຳນົດ ໂດຍແບ່ງເປັນປະເພດ ຫຼື ຫຼາຍປະເພດ. ຖ້າພວກເຮົາອອກນະໂຍບາຍໃໝ່, ມັນຈະໄປຮື້ກົດໝາຍຄືນ, ເຊິ່ງປະເທດເຮົາເປັນລັດທີ່ຄຸ້ມຄອງໂດຍກົດໝາຍ, ແຕ່ພວກເຮົາພັດພະຍາຍາມແປງກົດໝາຍຄືນເພື່ອສ້າງຜົນປະໂຫຍດໃຫ້ຕົນເອງ. ສະເໜີໃຫ້ລັດຖະບານແກ້ໄຂຫຼາຍບັນຫາທີ່ຕິດພັນກັບການພັດທະນາເສດຖະກິດສັງຄົມ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 10 ມິຖຸນາ 2025 ຢູ່ທີ່ສະພາແຫ່ງຊາດ, ໂດຍເປັນປະທານຂອງທ່ານນາງ ສູນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ. ໃນນີ້ສະມາຊິກສະພາແຫ່ງຊາດໄດ້ສືບຕໍ່ປະກອບຄຳເຫັນໃສ່ບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງເສດຖະກິດ ທີ່ລາຍງານໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ສັນຍາ ປະເສີດ ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ໄດ້ປະກອບຄຳເຫັນໃສ່ບົດລາຍງານດັ່ງກ່າວວ່າ, ໃນໄລຍະຜ່ານມາ ເຖິງວ່າຈະພົບບັນຫາສະພາບຄວາມຫຍຸ້ງຍາກຫຼາຍດ້ານ, ທັງບັນຫາພາຍໃນພາກພື້ນສາກົນ, ແຕ່ລັດຖະບານກໍມີຄວາມຕັ້ງໃຈໃນການຄຸ້ມຄອງ, ຊຸກຍູ້ຊີ້ນຳນຳພາການພັດທະນາເສດຖະກິດສັງຄົມຢ່າງຫ້າວຫັນ. ປັດຈຸບັນ, ສະພາບເສດຖະກິດຄ່ອຍໆດີຂຶ້ນ ຍ້ອນການຫັນເປັນທັນສະໄໝຂອງຂະແໜງການເງິນ. ຄຽງຄູ່ກັນນີ້, ກໍຂໍສະເໜີໃຫ້ລັດຖະບານເອົາໃຈໃສ່ຕື່ມບາງດ້ານ, ເປັນຕົ້ນ ການຫັນເປັນທັນສະໄໝໃນວຽກງານການເກັບຄ່າທຳນຽມ ແລະ ຄ່າບໍລິການຂອງລັດຖະບານ ຍັງມີຄວາມຊັກຊ້າ. ອັດຕາການເກັບຄ່າທຳນຽມຕ່າງໆ ນຳມາໃຊ້ແຕ່ປີ 2021 ປັດຈຸບັນເປັນເວລາ 5 ປີແລ້ວ, ຈຶ່ງສະເໜີລັດຖະບານພິຈາລະນາທົບທວນຄືນອັດຕາທີ່ໃຊ້ໃນປັດຈຸບັນ. ມີຫຼາຍສະພາບທີ່ມີການຫັນປ່ຽນ, ໂດຍສະເພາະ ອັດຕາແລກປ່ຽນທີ່ເພີ່ມຂຶ້ນສູງ, ແຕ່ຄ່າທຳນຽມຍັງເກັບຄືເກົ່າ. ສະນັ້ນ, ສະພາຊຸດທີ 10 ທີ່ຈະມາເຖິງນີ້ ຄວນມີການຫັນປ່ຽນໃໝ່, ເຮັດໃຫ້ຄ່າທຳນຽມ, ຄ່າບໍລິການບໍ່ເປັນພາລະໃຫ້ສັງຄົມ. ປັດຈຸບັນ, ຢູ່ເຂດລຽບຕາມຊາຍແດນມີການນຳເຂົ້າຈາກຕ່າງປະເທດຫຼາຍສົມຄວນ, ເຊິ່ງໄດ້ສົ່ງຜົນເຮັດໃຫ້ລາຄາເຂົ້າພາຍໃນຕ່ຳລົງ, ສົ່ງຜົນກະທົບຕໍ່ຊາວນາ, ຈຶ່ງຂໍໃຫ້ພາກສ່ວນກ່ຽວຂ້ອງກວດເບິ່ງຄວາມບໍ່ສົມດຸນລະຫວ່າງຜູ້ຮັບຊື້ເຂົ້າ ແລະ ຊາວນາ. ພ້ອມນີ້, ລັດຖະບານຄວນພິຈາລະນາງົບປະມານ ເພື່ອກຽມພ້ອມຮອງຮັບດ້ານຜົນຜະລິດຂອງປະຊາຊົນ, ໂດຍສະເພາະເຂົ້າ, ເພື່ອຫຼຸດຜ່ອນການເອົາປຽບຈາກພໍ່ຄ້າຄົນກາງ, ເພາະຈະເຮັດໃຫ້ລາຄາຕ່ຳລົງ, ຫຼຸດຜ່ອນການຂາຍເຂົ້າອອກຕ່າງປະເທດທີ່ບໍ່ຖືກລະບຽບ ແລະ ຮັກສາເຂົ້າໄວ້ເພື່ອບໍລິໂພກພາຍໃນໃຫ້ພຽງພໍ. ພ້ອມນີ້ກໍສະເໜີໃຫ້ພາກສ່ວນທີ່ກ່ຽວຂ້ອງກວດກາຊຸກຍູ້ບັນດາຫົວໜ່ວຍທຸລະກິດທີ່ເກັບຊື້ຜົນຜະລິດຂອງປະຊາຊົນ ເປັນຕົ້ນ ມັນຕົ້ນ, ສາລີ ແລະ ອື່ນໆ ເພື່ອບໍ່ໃຫ້ມີການເອົາປຽບດ້ານລາຄາ ແລະ ລະຫວ່າງຜູ້ຊື້ຜູ້ຂາຍ, ເຮັດໃຫ້ລາຄາສົມເຫດສົມຜົນ. ສະເໜີໃຫ້ລັດຖະບານສຸມໃສ່ກໍ່ສ້າງຊັບພະຍາກອນມະນຸດ, ເຖິງວ່າໄລຍະຜ່ານມາລັດຖະບານຈະມີຄວາມພະຍາຍາມສ້າງຫຼາຍກໍຕາມ, ແຕ່ກໍຍັງບໍ່ທັນສ້າງໄດ້ພະນັກງານທີ່ມີຄຸນນະພາບສູງຫຼາຍເທົ່າທີ່ຄວນ. ອີງຕາມຄວາມເປັນຈິງແລ້ວ, ຢູ່ແຕ່ລະຂະແໜງການ ລ້ວນແຕ່ມີພະນັກງານທີ່ມີຄວາມຮູ້ຄວາມສາມາດສູງ, ແຕ່ພະນັກງານດັ່ງກ່າວບໍ່ໄດ້ມານຳໃຊ້ເທົ່າທີ່ຄວນ, ເພາະວ່າຄ່າຕອບແທນຍັງບໍ່ສູງ, ເງິນເດືອນເທົ່າກັບພະນັກງານທົ່ວໄປ. ສະນັ້ນ, ຈຶ່ງສະເໜີໃຫ້ຄົ້ນຄວ້າຍົກເງິນເດືອນໃຫ້ພະນັກງານຜູ້ທີ່ມີຄວາມຮູ້ຄວາມສາມາດສູງ, ເຮັດວຽກຢ່າງມີປະສິດທິຜົນ, ມີຄວາມຮັບຜິດຊອບສູງກວ່າພະນັກງານທີ່ເຮັດວຽກທົ່ວໄປ, ຈະເປັນການຊຸກຍູ້ໃຫ້ພະນັກງານມີການພັດທະນາຕົນເອງ, ກາຍເປັນພະນັກງານທີ່ເກັ່ງໃນອະນາຄົດ. ສຶກສາຄວາມເປັນໄປໄດ້ໂຄງການກໍ່ສ້າງໂຮງງານກັ່ນນ້ຳມັນເຂດອຸດສາຫະກຳ. ພິທີລົງບົດບັນທຶກຄວາມເຂົ້າໃຈ MOU ວ່າດ້ວຍການສຳຫຼວດສຶກສາຄວາມເປັນໄປໄດ້ ແລະ ອອກແບບພັດທະນາໂຄງການກໍ່ສ້າງໂຮງງານກັ່ນນ້ຳມັນ ແລະ ເຂດອຸດສາຫະກຳຢູ່ແຂວງວຽງຈັນ, ເຂດອຸດສາຫະກຳຕາມຮູບແບບ ແລະ ນະໂຍບາຍຂອງເຂດເສດຖະກິດພິເສດ ເຊິ່ງໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ຢູ່ນະຄອນຫຼວງວຽງຈັນ, ເຊິ່ງລົງນາມໂດຍທ່ານ ສະຖາບັນດິດ ອິນຊີຊຽງໃໝ່ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ຫວັງຊູ ຮອງປະທານບໍລິສັດ ແລະ ປະທານກຳມະການຄະນະບໍລິຫານງານບໍລິສັດ ໄຈນາຮາວ, ເຊິ່ງມີທ່ານພົນເອກ ຈັນສະໝອນ ຈັນຍາລາດ ຮອງລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຫວັງຊູ ກ່າວວ່າ, ໂຄງການສຳຫຼວດສຶກສາຄວາມເປັນໄປໄດ້ ແລະ ອອກແບບພັດທະນາໂຄງການກໍ່ສ້າງໂຮງງານກັ່ນນ້ຳມັນ ແລະ ເຂດອຸດສາຫະກຳຢູ່ແຂວງວຽງຈັນ ຕາມຮູບແບບ ແລະ ນະໂຍບາຍຂອງເຂດເສດຖະກິດພິເສດ ເລີ່ມຈາກບໍລິສັດໄດ້ມີຄວາມຕັ້ງໃຈຢາກລົງທຶນໃນລາວ, ເຊິ່ງການລົງທຶນຂອງບໍລິສັດເປັນໂຄງການທີ່ສຳຄັນຢູ່ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງຂອງຈີນ. ບໍລິສັດທີ່ມີຊື່ສຽງຂອງຈີນຫຼາຍບໍລິສັດ, ລວມທັງສະຖາບັນຄົ້ນຄວ້າອາຄານຂອງຈີນ, ສະຖາບັນການວາງແຜນ ແລະ ການອອກແບບສະຖາປັດຕະຍະກຳຮາບິນ, ສະຖາບັນອອກແບບປິໂຕຈີນ ພາກຕາເວັນອອກຈີນ, ບໍລິສັດວິສະວະກຳປິໂຕເຄມີ ຣານໂຈ ເຂົ້າຮ່ວມໃນວຽກງານເບື້ອງຕົ້ນ. ອີງຕາມຂໍ້ກຳນົດຂອງກະຊວງແຜນການ ແລະ ການລົງທຶນ ໄດ້ກະກຽມບົດລາຍງານການສຶກສາຄວາມເປັນໄປໄດ້ສອງສະບັບ ແລະ ວາງແຜນກຳນົດເຂດເສດຖະກິດອຸດສາຫະກຳຕາມຮູບແບບ ແລະ ນະໂຍບາຍຂອງເສດຖະກິດພິເສດ ໂດຍລວມ 60 ກວ່າຄົນ ເຂົ້າຮ່ວມວຽກງານດັ່ງກ່າວເປັນເວລາເກືອບ 5 ເດືອນ ແລະ ມີເກືອບ 100 ຄົນທີ່ໄດ້ເດີນທາງມາແຂວງວຽງຈັນ ເພື່ອສຳຫຼວດສະຖານທີ່ ແລະ ປຶກສາຫາລືຕົວຈິງ ເພື່ອຊຸກຍູ້ ແລະ ສົ່ງເສີມການພັດທະນາເຂດເສດຖະກິດພິເສດໃຫ້ໄປຕາມແຜນພັດທະນາຂອງເຂດດັ່ງກ່າວ. ລັດຖະບານມີຄວາມປາດຖະໜາຢາກພັດທະນາໂຄງການກໍ່ສ້າງໂຮງງານກັ່ນນ້ຳມັນ ແລະ ເຂດອຸດສາຫະກຳຢູ່ແຂວງວຽງຈັນ ຕາມຮູບແບບ ແລະ ນະໂຍບາຍຂອງເຂດເສດຖະກິດພິເສດ ເພື່ອດຶງດູດການລົງທຶນພາຍໃນ ແລະ ຕ່າງປະເທດ, ຊຸກຍູ້ການສ້າງວຽກເຮັດງານທຳໃຫ້ແຮງງານລາວ ແລະ ປະກອບສ່ວນໃນການພັດທະນາເສດຖະກິດຂອງແຂວງວຽງຈັນໃຫ້ມີຄວາມຈະເລີນຮຸ່ງເຮືອງ. ບໍລິສັດມີແຜນຈະລົງທຶນກໍ່ສ້າງໂຮງງານກັ່ນນ້ຳມັນ 10 ລ້ານໂຕນຕໍ່ປີ, ໂຄງການກັ່ນນ້ຳມັນ ແລະ ການເຊື່ອມໂຍງຂອງອຸດສາຫະກຳເຄມີ 20 ລ້ານໂຕນຕໍ່ປີ ໃນໄລຍະທີ 2 ພ້ອມທັງໂຄງການຈະສະໜັບສະໜູນນ້ຳມັນສຳຮອງ ແລະ ໂຄງການທໍ່ສົ່ງນ້ຳມັນ ແລະ ແກັສທຳມະຊາດທາງໄກ ແບ່ງເປັນໂຄງການກໍ່ສ້າງໄລຍະ 1, ໄລຍະ 2, ໄລຍະ 3 ແລະ ໄລຍະ 4. ປັດຈຸບັນບໍລິສັດກັບສະພາການຄ້າຈີນ 30 ແຫ່ງ ແລະ ບໍລິສັດຜະລິດຂອງຈີນຫຼາຍຮ້ອຍບໍລິສັດ ລວມກັນພັດທະນາໃນໂຄງການດັ່ງກ່າວ ເຊັ່ນ ໂຮງງານຜະລິດກອກນ້ຳ, ໂຮງງານຜະລິດສາຍເຄເບິ້ນ, ໂຮງງານຜະລິດສາຍໃຍແກ້ວ, ໂຮງງານເຄື່ອງຈັກປຸງແຕ່ງ, ໂຮງງານຜະລິດເຄື່ອງຈັກໜັກ, ໂຮງງານຜະລິດທອງແດງ, ໂຮງງານຜະລິດອາລູມີນຽມ, ໂຮງງານຜະລິດເຫຼັກກ້າ, ໂຮງງານຜະລິດອຸປະກອນທໍ່ປິໂຕເຄມີ, ໂຮງງານຜະລິດຊິ້ນສ່ວນມາດຕະຖານ, ໂຮງງານຜະລິດເຫຼັກ, ໂຮງງານເຄື່ອງອັດ, ໂຮງງານປຸງແຕ່ງໄມ້ທີ່ມີຄວາມໜາແໜ້ນສູງ, ອຸດສາຫະກຳຣີໄຊເຄິນເສດຖະກິດ, ວິສາຫະກິດປຸງແຕ່ງເຫຼັກດ້ານກະສິກຳ, ອຸດສາຫະກຳປຸງແຕ່ງຢາພື້ນເມືອງ, ວິສາຫະກິດຜະລິດເຮືອບິນໂດຣນ, ອຸດສາຫະກຳການຜະລິດອັດສະລິຍະ AI ແລະ ວິສະວະກຳທີ່ມີຊື່ສຽງອື່ນໆ ຕົກລົງເຫັນດີລົງທຶນໃນໂຄງການກໍ່ສ້າງໂຮງງານກັ່ນນ້ຳມັນ ແລະ ເຂດອຸດສາຫະກຳຢູ່ແຂວງວຽງຈັນ ຕາມຮູບແບບ ແລະ ນະໂຍບາຍຂອງເຂດເສດຖະກິດພິເສດ ສຳລັບການຜະລິດ ແລະ ປຸງແຕ່ງ, ການນຳເຂົ້າສົ່ງອອກ ແລະ ອື່ນໆ ເພື່ອປະກອບສ່ວນໃນການສ້າງພື້ນຖານເສດຖະກິດແຫ່ງຊາດ ເພື່ອເຮັດໃຫ້ແຜນການລົງທຶນໃນໂຄງການດັ່ງກ່າວ ສາມາດດຳເນີນການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ຊັດເຈນໄດ້ຕາມຈຸດປະສົງເປົ້າໝາຍຂອງບໍລິສັດ. ມູນຄ່າການຜະລິດອຸດສາຫະກຳປຸງແຕ່ງ ແລະ ຫັດຖະກຳປະຕິບັດໄດ້ 4,000 ກວ່າຕື້ກີບ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ລາຍງານຄວາມຄືບໜ້າການຈັດຕັ້ງປະຕິບັດວຽກງານຈຸດສຸມຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດໄລຍະ 3 ເດືອນ ແລະ ຄາດຄະເນ 6 ເດືອນຕົ້ນປີ 2025 ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ມູນຄ່າການຜະລິດອຸດສາຫະກຳປຸງແຕ່ງຫັດຖະກຳໃນ 3 ເດືອນຕົ້ນປີ 2025 ປະຕິບັດໄດ້ 4,913.6 ຕື້ກີບ, ເທົ່າກັບ 25.3 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນ 14.97 ສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີຜ່ານມາ. ໄລຍະ 5 ເດືອນຕົ້ນປີປະຕິບັດໄດ້ 7,686.23 ຕື້ກີບ, ເທົ່າກັບ 42.61 ສ່ວນຮ້ອຍຂອງແຜນການ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 8.83 ສ່ວນຮ້ອຍ. ໃນນີ້ໂຄງປະກອບຂອງມູນຄ່າການຜະລິດອຸດສາຫະກຳປຸງແຕ່ງທີ່ກວມສັດສ່ວນສູງກວ່າໝູ່ແມ່ນ ການຜະລິດສະບຽງອາຫານກວມ 24.23 ສ່ວນຮ້ອຍ, ການຜະລິດເຄື່ອງດື່ມກວມ 17.8 ສ່ວນຮ້ອຍ, ການຜະລິດເຄື່ອງນຸ່ງຫົ່ມກວມ 12.44 ສ່ວນຮ້ອຍ, ການຜະລິດເຈ້ຍ ແລະ ຜະລິດຕະພັນເຈ້ຍກວມ 7.84 ສ່ວນຮ້ອຍ, ການຜະລິດເຄື່ອງໃຊ້ໄຟຟ້າ ແລະ ເຄື່ອງເອເລັກໂທຣນິກ, ຊິ້ນສ່ວນກ້ອງຖ່າຍຮູບ, ໝໍ້ຫຸງເຂົ້າ, ພັດລົມ, ສາຍໄຟຟ້າ, ດອກໄຟ ແລະ ອື່ນໆ ກວມ 5.74 ສ່ວນຮ້ອຍ, ການຜະລິດແຮ່ທາດອື່ນໆທີ່ບໍ່ແມ່ນໂລຫະ, ຊີມັງ, ຄົບຫີນ, ເສົາໄຟຟ້າ, ດິນຈີ່, ດິນບລັອກ, ກະເບື້ອງ ແລະ ອື່ນໆ ກວມ 5.61 ສ່ວນຮ້ອຍ, ການຜະລິດຢາງ ແລະ ຜະລິດຕະພັນປລາສຕິກ ກວມ 4.6 ໃນໄລຍະ 6 ເດືອນຕົ້ນປີ ຄາດວ່າປະຕິບັດໄດ້ 10 ພັນຕື້ກີບ, ເທົ່າກັບ 51 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນ 8.51 ສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີຜ່ານມາ. ໃນນີ້ໂຄງປະກອບຂອງມູນຄ່າການຜະລິດອຸດສາຫະກຳປຸງແຕ່ງທີ່ມີອັດຕາສ່ວນສູງກວ່າໝູ່ ແມ່ນການຜະລິດສະບຽງອາຫານກວມເອົາ 24.24 ສ່ວນຮ້ອຍ, ການຜະລິດເຄື່ອງດື່ມກວມ 17.7 ສ່ວນຮ້ອຍ, ການຜະລິດເຄື່ອງນຸ່ງຫົ່ມກວມ 12.3 ສ່ວນຮ້ອຍ, ການຜະລິດເຈ້ຍ ແລະ ຜະລິດຕະພັນເຈ້ຍກວມ 8.25 ສ່ວນຮ້ອຍ, ການຜະລິດເຄື່ອງໃຊ້ໄຟຟ້າ ແລະ ເຄື່ອງເອເລັກໂທຣນິກ, ຊິ້ນສ່ວນກ້ອງຖ່າຍຮູບ, ໝໍ້ຫຸງເຂົ້າ, ພັດລົມ, ສາຍໄຟຟ້າ, ດອກໄຟ ແລະ ອື່ນໆ ກວມ 5.79 ສ່ວນຮ້ອຍ, ການຜະລິດຕະພັນແຮ່ທາດອື່ນໆທີ່ບໍ່ແມ່ນໂລຫະ, ຊີມັງ, ຄົບຫີນ, ເສົາໄຟຟ້າ, ດິນຈີ່, ດິນບລັອກ, ກະເບື້ອງ ແລະ ອື່ນໆ ກວມ 5.59 ສ່ວນຮ້ອຍ, ການຜະລິດຢາງ ແລະ ຜະລິດຕະພັນປລາສຕິກ ກວມ 4.5 ສ່ວນຮ້ອຍ. ນອກນີ້ຍັງໄດ້ສຸມໃສ່ວຽກງານຈຳນວນໜຶ່ງທີ່ຕິດພັນກັບວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະຊຸກຍູ້ສົ່ງເສີມການຜະລິດເປັນສິນຄ້າເພື່ອທົດແທນການນຳເຂົ້າ, ເຊິ່ງມີຜົນສຳເລັດທີ່ພົ້ນເດັ່ນຄື ໄດ້ຊຸກຍູ້ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ນັບແຕ່ເດືອນມັງກອນ 2025 ຮອດປັດຈຸບັນ ສາມາດອອກອະນຸຍາດສິນຄ້າໂອດອບໄດ້ 23 ຫົວໜ່ວຍ, 54 ຜະລິດຕະພັນ. ການຜະລິດສິນຄ້າອຸດສາຫະກຳກໍ່ສ້າງ ໄລຍະ 5 ເດືອນຕົ້ນປີ 2025 ການຜະລິດຊີມັງໄດ້ 34,026,823.5 ໂຕນ, ສາມາດຕອບສະໜອງການຊົມໃຊ້ພາຍໃນຢ່າງພຽງພໍ ແລະ ສົ່ງອອກໄປ 465.497 ໂຕນ, ແຕ່ຍັງມີການນຳເຂົ້າ 968.75 ໂຕນ, ຈຳນວນໜຶ່ງແມ່ນການນຳເຂົ້າເພື່ອຮັບໃຊ້ໂຄງການ ບໍ່ສາມາດຜະລິດໄດ້ຕາມຄຸນນະພາບ ແລະ ມາດຕະຖານທີ່ກຳນົດ. ການຜະລິດເຫຼັກເສັ້ນ ແລະ ເຫຼັກຮູບປະພັນ ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຢູ່ພາຍໃນຕະຫຼາດພາຍໃນໄດ້ 51.61 ສ່ວນຮ້ອຍ, ນຳເຂົ້າ 213.612.13 ໂຕນ, ສ່ວນໃຫຍ່ແມ່ນການນຳເຂົ້າເພື່ອຮັບໃຊ້ໂຄງການ ແລະ ເຫຼັກຮູບປະພັນບາງປະເພດທີ່ບໍ່ສາມາດຜະລິດໄດ້ຢູ່ພາຍໃນ ເຊັ່ນ ໂຄງການພະລັງງານລົມ, ເຂື່ອນໄຟຟ້າ, ການກໍ່ສ້າງໃນເຂດພື້ນທີ່ຂຸດຄົ້ນແຮ່ທາດ ແລະ ອື່ນໆ. ການຜະລິດທໍ່ຢາງ 6,967.5 ໂຕນ ສາມາດຕອບສະໜອງຕາມຄວາມຕ້ອງການຢູ່ໃນຕະຫຼາດພາຍໃນ 30.73 ສ່ວນຮ້ອຍ, ບໍ່ມີການສົ່ງອອກ, ແຕ່ມີການນຳເຂົ້າ 15,707.96 ໂຕນ. ການຜະລິດນ້ຳສີໄດ້ 8,060.5 ໂຕນ, ສາມາດຕອບສະໜອງຄວາມຕ້ອງການຢູ່ພາຍໃນຕະຫຼາດພາຍໃນໄດ້ 88.24 ສ່ວນຮ້ອຍ, ແຕ່ມີການນຳເຂົ້າ 2,757.5 ໂຕນ. ການຊຸກຍູ້ສົ່ງເສີມການເຂົ້າເຖິງແຫຼ່ງທຶນໃນໄລຍະ 4 ເດືອນຕົ້ນປີ 2025 ບັນດາທະນາຄານທຸລະກິດ ແລະ ສະຖາບັນການເງິນຈຸລະພາກ ທີ່ເປັນຄູ່ມືຮ່ວມຂອງກອງທຶນສົ່ງເສີມ. ໃນໄລຍະ 4 ເດືອນຕົ້ນປີ 2025 ບັນດາທະນາຄານທຸລະກິດ ແລະ ສະຖາບັນການເງິນຈຸລະພາກ ທີ່ເປັນຄູ່ຮ່ວມມືຂອງກອງທຶນສົ່ງເສີມ ສາມາດສະໜອງສິນເຊື່ອໄດ້ 302 ຫົວໜ່ວຍ, 414 ສັນຍາ, ມູນຄ່າ 143.65 ຕື້ກີບ, ຜູ້ປະກອບການກິດຈະການແມ່ຍິງ 119 ຫົວໜ່ວຍ, 254 ສັນຍາ. ໃນນີ້ຂະແໜງກະສິກຳກວມ 37.61 ສ່ວນຮ້ອຍ, ຂະແໜງການລວມທັງການທ່ອງທ່ຽວກວມ 20.62 ສ່ວນຮ້ອຍ, ຂະແໜງອຸດສາຫະກຳກວມ 12.41 ສ່ວນຮ້ອຍ, ຂະແໜງຫັດຖະກຳກວມ 1.38 ສ່ວນຮ້ອຍ, ຂະແໜງການຄ້າກວມ 27.98 ສ່ວນຮ້ອຍ. 5 ເດືອນຜ່ານມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສົ່ງອອກຜະລິດຕະພັນກະສິກຳ 977 ລ້ານໂດລາສະຫະລັດ. ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດເປັນສິນຄ້າເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ເຊິ່ງການຜະລິດພືດສະບຽງອາຫານ 6 ເດືອນຕົ້ນປີ 2025 ປະຕິບັດໄດ້ເນື້ອທີ່ 146,520 ເຮັກຕາ, ລື່ນແຜນການ 7.23 ສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີຜ່ານມາ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາໄລຍະ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດ ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ວ່າ ລັດຖະບານໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດເຂົ້ານາແຊງ ໂດຍສາມາດປະຕິບັດໄດ້ເນື້ອທີ່ 84,715 ເຮັກຕາ, ໄດ້ຮັບຜົນຜະລິດ 423,830 ໂຕນ, ເທົ່າກັບ 94 ສ່ວນຮ້ອຍຂອງແຜນການ 450,000 ໂຕນ. ທຽບໃສ່ປີຜ່ານມາຫຼຸດລົງປະມານ 3,000 ໂຕນ, ເນື່ອງຈາກປະຊາຊົນຫັນໄປປູກພືດຊະນິດອື່ນຫຼາຍຂຶ້ນ ເຊັ່ນ ໝາກໂມ, ຖົ່ວເຫຼືອງ, ພືດຜັກ, ສາລີຫວານ ແລະ ອື່ນໆ. ໃນຂະນະດຽວກັນ ກໍໄດ້ສົ່ງເສີມ ແລະ ຊຸກຍູ້ຢ່າງແຂງແຮງການຜະລິດສິນຄ້າກະສິກຳ ເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ໂດຍສະເພາະການຜະລິດພືດສະບຽງອາຫານ ປະຕິບັດໄດ້ເນື້ອທີ່ 146,520 ເຮັກຕາ, ລື່ນແຜນການ 136,630 ເຮັກຕາ ຫຼື ລື່ນ 7.23 ສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີຜ່ານມາ. ນອກນີ້ຍັງສຳເລັດການເຈລະຈາສົ່ງອອກສິນຄ້າກະສິກຳໄປສາທາລະນະລັດປະຊາຊົນຈີນໄດ້ຫຼາຍລາຍການ ເປັນຕົ້ນການສົ່ງອອກປາສະຫວາຍ 442 ໂຕນ, ໝາກມ່ວງ 90 ໂຕນ ແລະ ຄາດວ່າໝົດປີ 2025 ບໍລິສັດຈະສົ່ງອອກໝາກມ່ວງປະມານ 1,500 ໂຕນ. ພ້ອມນີ້ຍັງສຳເລັດການເຈລະຈາສົ່ງອອກສິນຄ້າກະສິກຳອື່ນໆ ໄປປະເທດຕ່າງໆໄດ້ 74 ລາຍການ ແລະ ພວມດຳເນີນຂັ້ນຕອນການສົ່ງເຂົ້າສານໄປປະເທດບຣູໄນ, ເຈລະຈາສັນຍາສົ່ງອອກເຂົ້າສານໄປປະເທດບັງກະລາເທດ 200,000 ໂຕນຕໍ່ປີ ແລະ ເຈລະຈາການສົ່ງອອກຊີ້ນແຊ່ແຂງ ແລະ ຜະລິດຕະພັນຊີ້ນໄປສາທາລະນະລັດປະຊາຊົນຈີນ. ຕິດພັນກັບການເລັ່ງກໍ່ສ້າງໂຮງງານຂ້າສັດທັນສະໄໝ, ສັງລວມແລ້ວມູນຄ່າສົ່ງອອກຜະລິດຕະພັນກະສິກຳໃນ 5 ເດືອນຕົ້ນປີ 2025 ບັນລຸ 977 ລ້ານໂດລາສະຫະລັດ, ເທົ່າກັບ 65 ສ່ວນຮ້ອຍ ແຜນການຕາມສະພາຮັບຮອງ 1,500 ລ້ານໂດລາສະຫະລັດ. ກອງປະຊຸມຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ປະຈຳປີ 2024 ແລະ ວາງແຜນການປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 10 ມິຖຸນາ ປີ 2025 ຢູ່ພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ພູວົງ ວົງຄຳສາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການປ້ອງກັນຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ, ມີບັນດາຮອງປະທານຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ, ຮອງເຈົ້າເມືອງ, ປະທານຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນເມືອງເຂົ້າຮ່ວມ. ເຊິ່ງທ່ານ ວິໄລກອນ ຈັນທະລາຕີ ຮອງຫົວໜ້າພະແນກແຮງງານ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ກ່າວວ່າ ໄລຍະ 1 ປີຜ່ານມາ ນະຄອນຫຼວງວຽງຈັນມີເຫດການລົມພາຍຸພັດ, ນ້ຳຖ້ວມ ແລະ ໄຟໄໝ້ເກີດຂຶ້ນ 20 ຄັ້ງ ຢູ່ແປດເມືອງຄື ສັງທອງ, ສີໂຄດ, ຕະບອງ, ນາຊາຍທອງ, ສີສັດຕະນາກ, ໄຊເສດຖາ, ຫາດຊາຍຟອງ, ໄຊທານີ ແລະ ປາກງື່ມ. ສົ່ງຜົນກະທົບໂດຍກົງຕໍ່ປະຊາຊົນ 171 ບ້ານ ຫຼື 10,834 ຄອບຄົວ, 34,070 ຄົນ, ຕໍ່ພື້ນທີ່ການຜະລິດ ແລະ ທີ່ຢູ່ອາໄສ 76.97 ຕື້ກວ່າກີບ. ຕໍ່ຊົນລະປະທານປະຕູນ້ຳ 122.12 ຕື້ກວ່າກີບ, ຕໍ່ເສັ້ນທາງ 129.26 ຕື້ກວ່າກີບ. ເຊິ່ງທ່ານ ວິໄລກອນ ຈັນທະລາຕີ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ກ່າວວ່າ ໄລຍະ 1 ປີຜ່ານມາ ນະຄອນຫຼວງວຽງຈັນໄດ້ມີເຫດການລົມພາຍຸ, ນ້ຳຖ້ວມ ແລະ ໄຟໄໝ້ເກີດຂຶ້ນ 20 ຄັ້ງ ຢູ່ແປດເມືອງ, ລວມມູນຄ່າເສຍຫາຍທັງໝົດ 328 ລ້ານຈຸດ 37 ຕື້ກວ່າກີບ. ເຫດການດັ່ງກ່າວບໍ່ມີຜູ້ໄດ້ຮັບບາດເຈັບ ຫຼື ເສຍຊີວິດ, ແຕ່ສ້າງຄວາມເສຍຫາຍຕໍ່ຊັບສິນຂອງລັດ ແລະ ຂອງປະຊາຊົນ, ເຊິ່ງບັນຫາດັ່ງກ່າວ ຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ ແລະ ບ້ານ ກໍໄດ້ສຸມໃສ່ແກ້ໄຂ ແລະ ຊ່ວຍເຫຼືອຕາມພາລະບົດບາດ, ຊຸກຍູ້ຕິດຕາມຢ່າງໃກ້ຊິດ, ສ້າງຂະບວນການ ແລະ ປຸກລະດົມປະຊາຊົນເຂົ້າຮ່ວມວຽກງານຕອບໂຕ້ໄພພິບັດ, ຈັດຕັ້ງກຳລັງເຂົ້າແກ້ໄຂສຸກເສີນ ແລະ ຟື້ນຟູພາຍຫຼັງເຫດການຢຸດເຊົາ. ທ່ານ ພູວົງ ວົງຄຳຊາວ ກ່າວວ່າ ເພື່ອເປັນທິດໃນການສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນ, ຄວບຄຸມ ແລະ ຟື້ນຟູຫຼັງໄພພິບັດໃນຕໍ່ໜ້າໃຫ້ໄດ້ຮັບຜົນດີ, ພວກເຮົາຕ້ອງສືບຕໍ່ຈັດຕັ້ງຜັນຂະຫຍາຍບັນດານິຕິກຳ ແລະ ເຊື່ອມສານຍຸດທະສາດແຜນການເຂົ້າໃນແຜນການຂອງຂະແໜງການຕົນ, ພ້ອມທັງຈັດສັນງົບປະມານຕາມຄວາມເໝາະສົມ, ຂະຫຍາຍ ແລະ ສ້າງຄວາມເຂັ້ມແຂງໃຫ້ກອງທຶນຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ໂດຍການຄົ້ນຄວ້າຈັດສັນທຶນຈາກງົບປະມານຂອງລັດເຂົ້າໃສ່ກອງທຶນແຕ່ລະປີ, ບ່ວງເງິນເກີນແຜນຂອງນະຄອນຫຼວງວຽງຈັນ, ພ້ອມທັງໃຫ້ຄະນະກຳມະການແຕ່ລະຂັ້ນລະດົມທຶນເຂົ້າໃນກອງທຶນຕາມແຫຼ່ງທຶນທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການຄຸ້ມຄອງໄພພິບັດ ແລະ ຂໍ້ຕົກລົງວ່າດ້ວຍກອງທຶນຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ເພື່ອໃຫ້ກອງທຶນຂອງຕົນມີຄວາມເຂັ້ມແຂງ, ສາມາດນຳໃຊ້ເປັນທ່າແຮງໜຶ່ງໃນການແກ້ໄຂ ຟື້ນຟູສຸກເສີນ, ມອບໃຫ້ຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນເມືອງ ສ້າງຕັ້ງກອງທຶນຄຸ້ມຄອງໄພພິບັດຂັ້ນເມືອງໃຫ້ສຳເລັດ, ສືບຕໍ່ປັບປຸງກົນໄກຄວາມເຂັ້ມແຂງໃຫ້ບຸກຄະລາກອນ, ກຽມຄວາມພ້ອມດ້ານພາຫະນະ, ອຸປະກອນ, ພ ພື່ອກຽມຄວາມພ້ອມຮັບມືໃຫ້ທັນກັບສະພາບການ, ໂດຍສະເພາະໃຫ້ກະກຽມໄວ້ແຕ່ຕົ້ນປີ, ເຂດໃດຄວນກຽມພ້ອມພາຫະນະອຸປະກອນໃດໃຫ້ເໝາະສົມ ແລະ ພຽງພໍ ເພື່ອໃຫ້ການຄວບຄຸມມີຄວາມວ່ອງໄວ, ແກ້ໄຂ ຟື້ນຟູສຸກເສີນທີ່ຈຳເປັນ ແລະ ປົວແປງໃນໄລຍະສຸກເສີນ, ມອບໃຫ້ທ້ອງຖິ່ນເປັນເຈົ້າການຕາມການແບ່ງຂັ້ນຄຸ້ມຄອງທີ່ກຳນົດໄວ້ໃນກົດໝາຍ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມປັບປຸງກົດໝາຍການນຳໃຊ້ພະລັງງານປະຢັດ. ໃນວັນທີ 9 ມິຖຸນາທີ່ຜ່ານມາ, ຢູ່ນະຄອນຫຼວງຮ່າໂນ້ຍ, ຄະນະປະຈຳສະພາແຫ່ງຊາດຫວຽດນາມ ໄດ້ປະກອບຄຳເຫັນໃສ່ຮ່າງກົດໝາຍບາງສະບັບ, ໃນນັ້ນກົດໝາຍວ່າດ້ວຍການປັບປຸງເພີ່ມເຕີມບາງມາດຕາຂອງກົດໝາຍວ່າດ້ວຍການນຳໃຊ້ພະລັງງານປະຢັດ ແລະ ມີປະສິດທິຜົນ. ທ່ານ ເຈີນ ແທງ ເມີນ ປະທານສະພາແຫ່ງຊາດຫວຽດນາມ ຊີ້ແຈງວ່າ ການປັບປຸງເພີ່ມເຕີມຄັ້ງນີ້ ເພື່ອແນໃສ່ການແກ້ໄຂບັນດາຈຸດອ່ອນ ພາຍຫຼັງ 15 ປີປະຕິບັດກົດໝາຍວ່າດ້ວຍການນຳໃຊ້ພະລັງງານປະຢັດ ແລະ ມີປະສິດທິຜົນ. ທ່ານໃຫ້ຮູ້ວ່າ ຕ້ອງຫັນລະບຽບການບໍລິການເປັນງ່າຍດາຍ, ການນຳໃຊ້ເຕັກໂນໂລຊີດິຈິຕອນໃນການກວດສອບບັນຊີ, ຕິດຕາມກວດກາພະລັງງານ, ເພີ່ມທະວີກົນໄກສົ່ງເສີມບຸລິມະສິດດ້ານພາສີອາກອນ, ເງິນກູ້ຢືມດອກເບ້ຍຕ່ຳ, ສຳຫຼວດກວດຄືນບັນດາຂໍ້ກຳນົດກ່ຽວຂ້ອງເຖິງກອງທຶນບຸລິມະສິດການເງິນ ເພື່ອຮັບປະກັນໃຫ້ເໝາະສົມກັບກົດໝາຍງົບປະມານແຫ່ງລັດສະບັບປັບປຸງໃນໄລຍະທີ່ຈະມາເຖິງ. ກົດໝາຍວ່າດ້ວຍການລົງທຶນສາທາລະນະ ແລະ ກົດໝາຍວ່າດ້ວຍສ່ວຍສາອາກອນຕ້ອງຄົບຊຸດ. ມູນຄ່າການຄ້າຂາເຂົ້າຂາອອກຂອງຈີນເພີ່ມຂຶ້ນ 2.5 ສ່ວນຮ້ອຍ. ເມື່ອບໍ່ດົນມານີ້, ອົງການພາສີຈີນໄດ້ຊີ້ແຈງໃຫ້ຮູ້ວ່າ ໃນໄລຍະ 5 ເດືອນຕົ້ນປີນີ້, ມູນຄ່າການຄ້າຂາເຂົ້າຂາອອກຂອງຈີນມີເຖິງ 17 ພັນກວ່າຕື້ຢວນ, ເພີ່ມຂຶ້ນ 2.5 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ນັບແຕ່ຕົ້ນປີຜ່ານມາ, ເສດຖະກິດຈີນມີທ່າອ່ຽງດີຂຶ້ນຢ່າງຕໍ່ເນື່ອງ. ການຄ້າຈີນມີຄວາມເຂັ້ມແຂງຫຼາຍສົມຄວນ. ໃນເດືອນພຶດສະພາທີ່ຜ່ານມາ, ການຄ້າຂາເຂົ້າຂາອອກໄດ້ສືບຕໍ່ມີທ່າອ່ຽງເພີ່ມຂຶ້ນ. ພະຍາກອນອາກາດປະຈຳວັນທີ 11 ມິຖຸນາ 2025. ຮ່ອງຄວາມກົດດັນຕ່ຳຍັງສືບຕໍ່ພາດຜ່ານຢູ່ພາກເໜືອ ແລະ ພາກກາງຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ຍັງມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຈະຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 11 ຫາ 7 ໂມງຂອງວັນທີ 12 ມິຖຸນາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 14 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນ ພ້ອມຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 65 ສ່ວນຮ້ອຍ, ອຸນຫະພູມລະຫວ່າງ 21 ຫາ 34 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງບໍລິເວນ ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມລະຫວ່າງ 24 ຫາ 31 ອົງສາ. ພາກກາງ, ອາກາດຮ້ອນ ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 65 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 23 ຫາ 32 ອົງສາ. ພາກໃຕ້, ອາກາດຮ້ອນ ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 33 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 65%, ອຸນຫະພູມລະຫວ່າງ 16 ຫາ 26 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ພ້ອມດ້ວຍ ແສງຄຳ ຈັນທະວົງ ແລະ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.